ມື້ນີ້ມາປຽບທຽບໃຫ້ລູກຄ້າເບິ່ງ ໂຕະກິນເຂົ້າໄມ້ແຕ່ຫໍນະ ໂຕະກິນເຂົ້າໄມ້ແຕ່ຫໍກັບໂຕະກິນເຂົ້າໄມ້ແຕ່ຄາ ເບິ່ງເນື້ອໄມ້ມັນຕ່າງກັນບ່ອນໃດເດີ ລູກຄ້າເດີ ເບິ່ງມັນຕ່າງກັນບ່ອນໃດ ໂຕະກິນເຂົ້າໄມ້ແຕ່ຫໍ ເນື້ອໄມ້ແຕ່ຫໍ ກັບໂຕະກິນເຂົ້າໄມ້ແຕ່ຄາ ເນື້ອໄມ້ແຕ່ຄານະ. ເຈົ້າ ສະບາຍດີລູກຄ້າ ມື້ນີ້ຮ້ານຂາຍເຄື່ອງເຟີນີເຈີທ້າວດຶກວັນໄຊ ຕັ້ງຢູ່ບ້ານດົງບາແຫຼບ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມາປຽບທຽບໃຫ້ລູກຄ້າເບິ່ງ ໂຕະກິນເຂົ້າ ລູກຄ້າເຫັນບໍ່? ເອີ ໂຕນີ້ລະ ໂຕະນັ່ງກິນເຂົ້າເປັນໄມ້ແຕ່ຄານະ ໂຕະນັ່ງກິນເຂົ້າເປັນໄມ້ແຕ່ຄາລະ ເນື້ອກໍເປັນເນື້ອໄມ້ແຕ່ຄາເລີຍເດີ ເນື້ອໄມ້ແຕ່ຄາເລີຍນະ ໃຫ້ລູກຄ້າເບິ່ງ ໄມ້ແຕ່ຄາມັນເປັນລາຍແບບນີ້ ໄມ້ມັນກໍເຫຼືອງກ່ອນ ເຫຼືອງກ່ອນ ແລ້ວມັນກໍແຈ້ງກ່ອນ ແຈ້ງກ່ອນມັນກໍງາມກວ່າເນາະ ມັນກໍງາມກວ່າ ແຈ້ງກວ່າ ເຫຼືອງກວ່າເນາະ. ລາຍໄມ້ແຕ່ຄາມັນເປັນແບບນີ້ ລູກຄ້າເບິ່ງນີ້ ເອ ລາຍໄມ້ແຕ່ຄາມັນເປັນແບບນີ້ນີ້ ເອ ລູກຄ້າເບິ່ງງາມບໍ່? ເອ ນີ້ລາຍໄມ້ແຕ່ຄາມັນເປັນແບບນີ້ເດີ ນີ້ ນີ້ ລູກຄ້າສັງເກດ ລູກຄ້າເບິ່ງດີໆເດີ ລາຍໄມ້ແຕ່ຄາມັນຕ້ອງເປັນແບບນີ້ນະ ມັນຕ່າງກັບໄມ້ແຕ່ຫໍເດ້. ລາຍໄມ້ແຕ່ຄາມັນງາມກ່ອນ ເຫຼືອງກວ່າ ແລ້ວລາຍມັນກໍເປັນແບບນີ້ນະ ລາຍແບບນີ້ເດີ ເດ້ ລາຍຂອງໄມ້ ລາຍທຳມະຊາດນີ້ເດີ ໃຫ້ລູກຄ້າເບິ່ງນີ້ ລາຍທຳມະຊາດ ລາຍໄມ້ມັນຕ້ອງເປັນແບບນີ້ເດີ ໃຫ້ລູກຄ້າເບິ່ງເນາະ ໃຫ້ລູກຄ້າເບິ່ງເນາະ ຫຼືວ່າຕັ່ງກໍຄືກັນເດີ ຕັ່ງກໍຄືກັນ ໃຫ້ລູກຄ້າເບິ່ງນີ້ ຕັ່ງໄມ້ແຕ່ຄາມັນກໍເປັນແບບນີ້ ທີ່ມັນເຫຼືອງ ເຫຼືອງແບບນີ້ ມັນລາຍມັນເປັນແບບນີ້ ລາຍແບບງາມໆ ມັນ ເດ້ ມັນລາຍແບບນີ້ນະ ມັນຕ່າງກັບໄມ້ແຕ່ຫໍນະ ຕ່າງກັບໄມ້ແຕ່ຫໍເດ້ນະ ໃຫ້ລູກຄ້າເບິ່ງນີ້ ນີ້ ໃຫ້ລູກຄ້າສັງເກດເບິ່ງດີໆເດີ ນີ້. ມື້ນີ້ເຮົາມາເຮັດວິດີໂອນີ້ໃຫ້ລູກຄ້າເບິ່ງ ໃຫ້ລູກຄ້າເບິ່ງ ລູກຄ້າປຽບທຽບ ໄມ້ແຕ່ຫໍມັນລາຍເປັນຈັ່ງໃດ ມັນຄືແບບໃດນະ ກັບໄມ້ແຕ່ຄາ ລາຍມັນແບບໃດນະ ມັນຕ່າງກັນບ່ອນໃດນະ ນີ້ ລູກຄ້າເບິ່ງຕື່ມອີກນະ. ເຈົ້າ ຂໍຂອບໃຈເດີ ຂໍຂອບໃຈລູກຄ້າທີ່ມາເບິ່ງວິດີໂອຂອງພວກເຮົາເດີ ຂໍຂອບໃຈ.